ມາ ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການສ້າງ API Key ຂອງເຮົາໃນ Google Colab ເນາະ, ເຮັດແນວໃດເພື່ອໃຫ້ API Key ຂອງພວກເຮົາປອດໄພ ແລະ ມີວິທີເຮັດງ່າຍໆຢູ່ໃນ Secret ດ້ານຊ້າຍມື. ເຮົາຈະມາແນະນຳທຸກຄົນຮູ້ນຳກັນເນາະ. ເລີ່ມເລີຍ. ມາ ກັບມາຮຽນຮູ້ກ່ຽວກັບການໃຊ້ LangChain ເນາະ ທີ່ເຄື່ອງມືໃນການເຮົາພາກັນສ້າງ AI ເພື່ອມາສ້າງ AI Chatbot ໃຊ້ດ້ວຍຕົນເອງເນາະ. ໃນທີ່ນີ້ເຮົາ ຫຼັງຈາກບົດຮຽນທີ່ເຮົາຜ່ານມາເນາະ ເຮົາກໍຕິດຕັ້ງ Mythuang pip-qu LangChain OpenAI LangChain ນີ້ເນາະ ແລ້ວເພື່ອເປັນການຕິດຕັ້ງໂປຣແກຣມເນາະ. ແລະ ຕໍ່ມາເຮົາກໍພາກັນມາສ້າງໂມເດວ ແລະ ເຊື່ອມ API Key ເພາະວ່າທີ່ຜ່ານມາເຮົາເອົາ API Key ເຮົາມາໄວ້ນີ້ ແມ່ນມີຄວາມສ່ຽງຫຼາຍ ອັນຕະລາຍ ເພາະວ່າຄົນອື່ນຈະເອົາໄປນຳໃຊ້ ເຂົາເຈົ້າສາມາດໄປນຳໃຊ້ໄດ້ເລີຍ. ເມື່ອກ່ອນນັ້ນ API Key ເຮົາມາໄວ້ນີ້ ແຕ່ສຳລັບ Google Colab ມັນງ່າຍຫຼາຍເນາະ ໃນການເອົາ API Key ເນາະ ເຮົາສາມາດເອົາມາໄວ້ໃນນີ້ ໃນຮູບກະແຈນີ້ Secret ນີ້ເນາະ. API Key ເຮົານີ້ ນີ້ເຮົາເອົາມາໃສ່ນີ້ ເຮົາສາມາດຕັ້ງຊື່ໃສ່ OpenAI ເນາະ ຫຼືວ່າເຮົາຈະໃສ່ແນວໃດກໍແລ້ວແຕ່ເນາະ. ແລ້ວຫຼັງຈາກນັ້ນ ອັນ Notebook Access ໝາຍຖືກໃສ່ເນາະ. ໃນການດຶງເອົາ API Key ນີ້ມາໃສ່ ເຮົາກໍເຂົ້າໄປ From Google Colab Import Data ນີ້ API Key User Data ນີ້ ເຂົ້າມານີ້ ແລ້ວກໍ Get API Key ຄືກັບຊື່ໃຫ້ມັນກົງກັບຕົວທີ່ເຮົາຕັ້ງໄວ້ຢູ່ໃນຫ້ອງ Name ຫັ້ນເນາະ ໃຫ້ Name ໃຫ້ມັນກົງກັນ. LLM Native Model ເຮົາໃຊ້ 3.5 Turbo ມັນ ເຮົາໃຊ້ຕົວປະຢັດສຸດເນາະ ເພື່ອໃນການຝຶກ ແລ້ວກໍຮຽນຮູ້ຊື່ໆເນາະ. API Key printf load successful ເຮົາ API Key ເຮົາຈະໂຊມາຫ້າໂຕເນາະ. API Key ຂອງເຮົາເລີ່ມຕົ້ນດ້ວຍ SKP ນີ້ເນາະ ແລະ ປຣິນອອກມານີ້ ເຮົາຈະລອງຣັນໃຫ້ເບິ່ງ. ນີ້ເນາະ load API Key ຕົວນີ້ກໍ successful ອັນນີ້ໂຊໃຫ້ເຫັນວ່າ API Key ຂອງເຮົາມາປະມານນີ້. ຢ່າງເຊັ່ນວ່າເຮົາໃຊ້ໂມເດວ 3.5 ແມ່ນໂມເດວທີ່ໜ້າຈະຕ່ຳສຸດເນາະ. Who is Lao president ເນາະ ມັນກໍຣັນອອກມາ The current president of Lao is Thongloun Sisoulith ນີ້ແມ່ນ ແຕ່ຄວາມຈິງແລ້ວເຮົາຈະມາທົດລອງໃຫ້ເບິ່ງເນາະ ຄັນຫາກວ່າເປັນນາຍົກລັດຖະມົນຕີເດ ມັນຈະຊອກຖືກບໍ່? Who is Lao Prime Minister? Prime Minister is Lao Prime Minister ລອງເບິ່ງໂປຣແກຣມມັນຈະຣັນຈັ່ງໃດ. Lao is Phankham Viphavanh ເພາະວ່າໂປຣແກຣມນີ້ເຮົາບໍ່ສາມາດເຊື່ອຖືໄດ້ ຍ້ອນວ່າເຮົາໃຊ້ໂມເດວທີ່ວ່າ 3.5 ມັນອັບເດດໜ້າຈະແມ່ນປີ 2020 ພຸ້ນເນາະ. ບັດນີ້ເຮົາປ່ຽນນາຍົກມາເປັນປັດຈຸບັນນີ້ທ່ານ ສອນໄຊ ສີພັນດອນ ແລ້ວເນາະ. ນີ້ກໍເປັນການເຄື່ອງມືໃນການເຊື່ອມ API Key ເພື່ອວ່າເຮົາເອົາໄປນຳໃຊ້ ແລ້ວກະການພັດທະນາໂປຣແກຣມຂອງເຮົາ. ຈົບລາກ່ອນ ແລ້ວພົບກັນໃໝ່ໃນຄລິບໜ້າ ໃນການຝຶກນຳໃຊ້ LangChain. ແລ້ວເຈີກັນໃໝ່ ລາກ່ອນ ບາຍບາຍ.